ທີ່ຊື້ໂທລະສັບມາໃໝ່ຍັງຕັ້ງ iCloud ບໍ່ເປັນ ຫຼືວ່າຕັ້ງ ID ບໍ່ເປັນ ບໍ່ຮູ້ຈະໂຫຼດແອັບແນວໃດ, ດຽວມື້ນີ້ຈະສອນວິທີການຕັ້ງ iCloud ງ່າຍໆ ພຽງແຄ່ 1 ນາທີ, ບໍ່ຈຳເປັນຕ້ອງເສຍເງິນໃຫ້ຮ້ານເປັນ 2-3 ແສນ 4-5 ແສນ, ເຮົາຕັ້ງເອງກໍໄດ້ງ່າຍໆ. ມາເບິ່ງກັນເລີຍ. ເຮົາເຂົ້າມາທີ່ຕັ້ງຄ່ານີ້ເນາະ ແລ້ວກໍເຂົ້າໄປບັນຊີ Apple ເຫັນບໍ່? ໄມ່ມີບັນຊີ Apple ໃຊ່ໄໝ? ຄລິກເຂົ້າຕົວນີ້ເນາະ. ເຮົາຕ້ອງຄລິກໃສ່ບ່ອນຜູ້ໃຫຍ່ 18 ປີນີ້ຂຶ້ນໄປ, ຖ້າ 17 ເຖິງ 13 ເນາະ ເຮົາຕ້ອງໃສ່ອັນ Apple ID ຂອງພໍ່ ຫຼືວ່າຂອງຜູ້ໃຫຍ່ເນາະ. ເຮົາຈະໃສ່ໄວລຸ້ນກັບເດັກນີ້ນະ ມັນຈະຍາກ ຕັ້ງຍາກ. ໃສ່ເປັນ 18 ປີຂຶ້ນໄປເລີຍ, ຄລິກເຂົ້າຕົວນີ້ ຖ້າບຶດໜຶ່ງເນາະ. ເຫັນບໍ່? ໃສ່ວັນເດືອນປີເກີດເນາະ, ຂ້ອຍຊິໃສ່ຊື່ຂອງຂ້ອຍ ສຸລິຍາ. ນາມສະກຸນ ເຮົາກໍໃສ່ນາມສະກຸນຂອງເຮົາເນາະ. ວັນເດືອນປີເກີດນີ້ ເຮົາກໍຄລິກໃສ່ບ່ອນນີ້ເນາະ, ກໍໃສ່ວັນເດືອນປີເກີດຂອງເຮົາປົກກະຕິ, ໃສ່ຖືກຕາມຂອງເຮົາຫັ້ນແຫຼະ. ດຳເນີນຕໍ່ເລີຍເນາະ, ວັນເດືອນປີເກີດ. ເຮົາຈະຄລິກເຂົ້າມາ ໄມ່ມີທີ່ຢູ່ອີເມວໃຊ່ໄໝ? ຕົວນີ້ ຮັບທີ່ຢູ່ອີເມວ ຕົວນີ້ເນາະ, ມັນຈະຂຶ້ນ iCloud ຕົວນີ້ເລີຍ. ເຮົາຈະໃສ່ຊື່ຂອງເຮົາ ສຸລິຍາ. ຕົວນີ້ຂ້ອຍຈະໃສ່ວ່າ ເຮົາໃສ່ສະແລັດ ໃສ່ນີ້ໃສ່ນັ້ນກໍໄດ້ເນາະ. ອັນນີ້ 554466 ເນາະ, ຄລິກຕົວນີ້ເຂົ້າໄປ ແລ້ວດຳເນີນຕໍ່ເນາະ. ມັນຜ່ານ ເຫັນບໍ່? ສ້າງທີ່ຢູ່ອີເມວ. ຄລິກເຂົ້າໄປ ແລ້ວລະຫັດຜ່ານ, ລະຫັດຜ່ານຕ້ອງບໍ່ຖືກກັບຊື່ຂອງເຮົາ, ບໍ່ຖືກກັບເມວເມື່ອກີ້ນີ້, ມັນຕ້ອງບໍ່ຄືກັນຫັ້ນນະ. ຕ້ອງມີຕົວນ້ອຍຕົວໃຫຍ່ ແລ້ວກະຕົວອັນສັນຍະລັກເນາະ. ຂ້ອຍຈະໃສ່ວ່າ S ໃຫຍ່ S ໃຫຍ່ ແລ້ວກະ Y ນ້ອຍເນາະ ແລ້ວກະອັນເດີສະກໍນີ້ ຕົວນີ້. ຫຼັງຈາກນັ້ນໃສ່ເບີຂອງຂ້ອຍຫ້າຕົວເລກ 92518 ຂ້ອຍໃສ່ຫ້າຕົວເລກ ໃສ່ເປັນເບີຂ້ອຍເລີຍເນາະ 92518. ດຳເນີນການຕໍ່. ຫຼັງຈາກນັ້ນເຫັນບໍ່ ໃສ່ເບີເຮົາ 20 ແລ້ວກະ 92518768 ເນາະ ໃສ່ເບີຂ້ອຍ. ດຳເນີນການຕໍ່ ແລ້ວມັນກະໄດ້ເລີຍ ເຫັນບໍ່? ມັນຈະໃສ່ ສົ່ງລະຫັດຫົກໂຕມາ, ໃສ່ລະຫັດຫົກໂຕນີ້ເຂົ້າໄປ ຕຶບ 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 ເນາະ, ເຂົາເຈົ້າຈະສົ່ງທາງຂໍ້ຄວາມເນາະ. ຫຼັງຈາກນັ້ນເວລາເຮົາໃສ່ລະຫັດຫ້າໂຕ ລະຫັດມັນກໍຈະເຂົ້າໃນນີ້ ເຫັນບໍ່? ຂອງຂ້ອຍຕັ້ງເມື່ອກີ້ນີ້ ສຸລິຍາ 554466@icloud.com ເນາະ ປະມານນີ້. ຫຼັງຈາກນັ້ນເຮົາກໍເອົາມາໂຫຼດ iCloud ເຮົາໄດ້ແລ້ວເນາະ. ເຮົາຕ້ອງຈົດຕ້ອງຫຍັງໄວ້ ເພາະວ່າຖ້າວ່າເຮົາບໍ່ຈົດໄວ້ນະ ມັນຈະມີບັນຫາໃນອະນາຄົດ ຖ້າວ່າ iCloud ເຮົາບໍ່ຖືກ. ຕົວນີ້ Get Lao Keyboard ນີ້ ເຮົາກໍຈະຕ້ອງໄດ້ໃສ່ລະຫັດເມື່ອກີ້ນີ້. ຄັນວ່າເຮົາຕັ້ງ Face ID ແລ້ວ SY ເນາະ 8 92518 ເດ້ ດາວໂຫຼດໄດ້ແລ້ວເດ້ ເຫັນບໍ່? ດາວໂຫຼດໄດ້ແລ້ວ Apple ID ມັນກໍໃຊ້ໄດ້ເນາະ. ຖ້າໃຜມີຄຳຖາມຫຍັງກ່ຽວກັບ ຫຼືວ່າທຣິກການໃຊ້ໂທລະສັບຫຍັງ ກໍສາມາດສອບຖາມໄດ້.